ເຈົ້າຢູ່ນີ້ຈັກປີແລ້ວກໍ? ຮະ? ຢູ່ນີ້ຈັກປີແລ້ວກໍ? ຄືກັນນະ ເຮັດວຽກຢູ່ນີ້ ເຮັດວຽກຢູ່ນີ້ຈັກປີແລ້ວ? ເລີ່ມມາເຮັດວຽກຢູ່ອັນນ່າ ໂຮງໝໍແຕ່ປີ 2004. 2004 ຫວາ? ພໍດີແມ່ນໄດ້ 22 ປີ ປີນີ້. 22 ປີຫວາ? ແມ່ນ. ຈົນສ້າງຕຶກສ້າງນີ້ກໍເປັນຜົນງານທີ່ວ່າພວກເຮົາຂໍມາແມ່ນບໍ່? ເຈົ້າເປັນເຈົ້າກົກເຈົ້າເຫຼົ່າຢູ່ນີ້. ສ້າງດ້ວຍນ້ຳເຫື່ອນ້ຳແຮງເດີ ເຮືອນອັນນີ້. ຕອນນັ້ນແມ່ນ NCA ນະ ມາສະປອດ ເພາະວ່າແຕ່ລະປີເພິ່ນມີອັນເສື້ອ ເຮັດເສື້ອໂຄສະນາເນາະ ເສື້ອໂຄສະນາ ແຕ່ວ່າເຮົາລະມາວາງແຜນກັບອັນນ່າ ຫົວໜ້າໂຮງໝໍ ມາວາງແຜນກັບອັນ ເອົາຄວາມດີໃຈທີ່ສຸດທີ່ວ່າໄດ້ມາປະຈຳການຢູ່ນີ້ ມີຫຍັງປະທັບໃຈທີ່ວ່າດີໃຈທີ່ສຸດນີ້? ໂອ້ ຄວາມປະທັບໃຈທີ່ສຸດແມ່ນ ໜຶ່ງ ແມ່ນໄດ້ຊ່ວຍເຫຼືອສັງຄົມ ທີ່ຜູ້ທີ່ໄດ້ຮັບຜົນກະທົບ ແລ້ວກະໄດ້ໃຫ້ຄວາມຮູ້ເຂົາທີ່ວ່າ ອັນ ທີ່ເຂົາບໍ່ຮູ້ວ່າທີ່ມາທີ່ໄປ ການຕິດຕໍ່ ແລ້ວກະການແຜ່ເຊື້ອ ແລ້ວກະການຢູ່ຮ່ວມກັບສັງຄົມ. ໂອ້ ອັນນີ້ຄືຄວາມພາກພູມໃຈທີ່ໄດ້ຊ່ອຍຜູ້ອື່ນແມ່ນບໍ່? ທີ່ໄດ້ຊ່ວຍຜູ້ອື່ນ ທີ່ໄດ້ອັນ ມີແບ່ງປັນ. ມີບໍ່ ແບບມາແບບໃຫ້ເສຍໃຈ ແບບຄິດຈະຂ້າຕົວຕາຍຊີ້ ມາຫາຊີ້ກໍມີບໍ່? ມີ ມີບາງຄົນແມ່ນຮູ້ວ່າຕົວເອງຫັ້ນຕິດເຊື້ອ ຢາກຂ້າຕົວຕາຍ. ແລ້ວເຈົ້າຊ່ອຍເຂົາເຈົ້າແນວໃດ? ກໍໃຫ້ຄວາມຮູ້ເຂົາ ໃຫ້ຄວາມຫວັງຂອງເຂົາ. ຄົນເຮົາທີ່ວ່າບໍ່ຕິດເຊື້ອກໍຕາຍຄືກັນ ເຮົາກໍຕ້ອງບອກເຂົາ ຕ້ອງຕັ້ງຄວາມຫວັງວ່າເຮົາຢາກຢູ່ເພື່ອຫຍັງ. ເຮົາມີຄອບຄົວ ເຮົາຢູ່ເພື່ອຄອບຄົວ. ມີບາງຄົນກໍບໍ່ມີຄອບຄົວກໍຢູ່ອັນນ່າ ເພື່ອອັນນ່າ ເບິ່ງແຍງດູແລພໍ່ແມ່. ກໍຜູ້ທີ່ມີຄອບຄົວກໍຢູ່ເພື່ອເມຍ ເພື່ອລູກ ເພື່ອຜົວນີ້ນະ. ຄວາມຮູ້ຂອງເຂົາ ເຂົາກໍມີກຳລັງໃຈສູ້ຕໍ່ ຄືວ່າຕື່ນມາກິນຢາ ແບບນັ້ນ. ແຕ່ວ່າຫຼັງຈາກນັ້ນເຂົາເຈົ້າກໍຍອມຮັບການປິ່ນປົວ ຍອມຮັບການກິນຢາແມ່ນບໍ່? ແມ່ນ ຍອມຮັບການປິ່ນປົວ. ແຕ່ວ່າ 22 ປີເນາະ. 22 ປີແລ້ວ. 22 ປີ 24 ປີກວ່າ. 24 ປີກວ່າ ເອັມປິນ ຊຶ່ງວ່າມາເປັນອາສາສະໝັກ ແລ້ວກໍມາເຮັດວຽກຊ່ອຍສະມາຄົມ ມາເປັນຜູ້ດູແລສູນ ARV ຕົວນີ້ຢູ່ຫຼວງນ້ຳທາ. ແມ່ນ. ແມ່ນ. ເຈົ້າ ອັນ ຝາກອີ່ຫຍັງໃຫ້ໄວລຸ້ນທັງຫຼາຍໄດ້ດູ ເຂົາເປັນຈັ່ງໃດ? ຊຸມື້ອັດຕາການຕິດເຊື້ອຄືວ່າເພີ່ມຂຶ້ນຫຼາຍແທ້. ແມ່ນ. ຢາກຝາກເຖິງພວກທີ່ໄວລຸ້ນທັງຫຼາຍ ທີ່ວ່າເຮົາຄິດວ່າເຮົາອັນນ່າ ມີອາລົມຊົ່ວວູບຫັ້ນນະ ຕ້ອງຄິດຄຳນຶງເຖິງວ່າ ອະນາຄົດເຮົາຈະມີຫຍັງຕາມມາ. ຖ້າວ່າເຮົາຢາກເຮັດຫຍັງກໍຕ້ອງໃຫ້ປ້ອງກັນ ໃຊ້ຖົງຢາງອະນາໄມ. ຖົງຢາງອະນາໄມນີ້ມັນປ້ອງກັນໄດ້ຫຼາຍ ໄດ້ອັນນ່າ ໄດ້ຫຼາຍເຕີບເນາະ. ແມ່ນ. ໜຶ່ງແມ່ນປ້ອງກັນອັນໂລກຕິດຕໍ່ທາງເພດສຳພັນນີ້ນະ ພຕພ ມີຫຍັງນີ້ນະເນາະ. ໂອເຄ. ແລ້ວກໍເຊື້ອອັນນ່າ HIV ປ້ອງກັນໄດ້ເນາະ. ສອງແມ່ນບໍ່ໃຫ້ມີລູກ. ໂອເຄ ຖືວ່າປ້ອງກັນໄດ້ຫຼາຍແນວເນາະ ນອກຈາກພະຍາດແລ້ວ ປ້ອງກັນ ປ້ອງກັນພະຍາດ ການຖືພາກ່ອນໄວອັນຄວນອີກແມ່ນບໍ່? ແມ່ນ. ໂອເຄ ຂອບໃຈຫຼາຍ. ເຈົ້າ ເຈົ້າ ເຈົ້າ.